ວັນທີ 3 ກຸມພາ 2026 ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດຕັ້ງເຜີຍແຜ່ເອກະສານກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍການເຜີຍແຜ່ຂອງພັນເອກ ຈັນຫອມ ແກ້ວສຸລະໄຊ ແລະ ພັນເອກ ຈັນທີ ອິນຄຳແສງ ຮອງຫົວໜ້າກົມຕຳຫຼວດຄຸມຂັງດັດສ້າງ, ມີບັນດາພະແນກ ພ້ອມດ້ວຍຫ້ອງການ, ຄ້າຍ ແລະ ພະນັກງານນັກຮົບເຂົ້າຮ່ວມ. ເອກະສານທີ່ຈັດຕັ້ງເຜີຍແຜ່ເຊື່ອມຊຶມໃນຄັ້ງນີ້ມີ ເອກະສານເຊື່ອມຊຶມ ແລະ ຜັນຂະຫຍາຍມະຕິກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານເພີ່ມທະວີການນຳພາແນວຄິດ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍ ວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ເອກະສານເຊື່ອມຊຶມ ແລະ ຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ທັງນີ້ກໍເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ແກ່ນາຍ ແລະ ພົນຕຳຫຼວດທົ່ວກົມຕຳຫຼວດຄຸມຂັງດັດສ້າງ ກ່ຽວກັບລະບຽບຫຼັກການ, ຄວາມໝາຍ, ຄວາມສຳຄັນຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນພ້ອມກັນໃນທົ່ວປະເທດໃນວັນທີ 22 ກຸມພາ 2026 ເຊິ່ງຖືວ່າເຫດການເມືອງທີ່ມີຄວາມໝາຍຍຸດທະສາດ ໃນການບູລະນະລະບົບອຳນາດລັດປະຊາທິປະໄຕປະຊາຊົນ, ພ້ອມທັງຮັບປະກັນໃຫ້ແກ່ບັດເລືອກຕັ້ງຄັ້ງນີ້ໃຫ້ບັນລຸຕາມສີ່ຄາດໝາຍໃຫຍ່ຄື ຜູ້ມີສິດເລືອກຕັ້ງທັງໝົດຕ້ອງໄດ້ໄປເລືອກຕັ້ງໃຫ້ໄດ້ 100 ສ່ວນ 100, ການໄປເລືອກຕັ້ງຕ້ອງຮັບປະກັນຄວາມຖືກຕ້ອງ ແລະ ຄົບຖ້ວນ 100 ສ່ວນ 100, ການເລືອກຕັ້ງຕ້ອງຮັບປະກັນຄວາມໂປ່ງໃສ ແລະ ຍຸຕິທຳ 100 ສ່ວນ 100 ແລະ ການເລືອກຕັ້ງຕ້ອງຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃຫ້ໄດ້ 100 ສ່ວນ 100.